ເສັ້ນທາງໂຮຈິມິນ. ສະບາຍດີທຸກທ່ານ, ມື້ນີ້ຈະມາສົນທະນາບັນຫາເສັ້ນທາງໂຮຈິມິນ. ເສັ້ນທາງໂຮຈິມິນແມ່ນຢູ່ດິນແດນລາວ, ໂຮຈິມິນ ຫຼື ຫວຽດນາມເໜືອ ໃຊ້ເສັ້ນທາງດັ່ງກ່າວນີ້ເພື່ອລຳລຽງກອງກຳລັງຫວຽດມິນ ແລະ ອາວຸດລົງໄປຫວຽດນາມໃຕ້. ການກະທຳດັ່ງກ່າວ, ລັດຖະບານແຫ່ງພະລາຊະອານາຈັກລາວທີ່ປົກຄອງປະເທດ ຖືວ່າໂຮຈິມິນ ຫຼື ຫວຽດນາມເໜືອລ່ວງລ້ຳອະທິປະໄຕຂອງລາວ. ຄັນເວົ້າເຖິງເສັ້ນທາງໂຮຈິມິນມາ, ຂ້າພະເຈົ້າກະຢາກເວົ້າຊົງເຖິງເຫດຜົນທີ່ອາເມລິກາຖິ້ມລະເບີດລົງໃສ່ພື້ນແຜ່ນດິນລາວມີຈຳນວນອັນມະຫາສານໃນຕອນນັ້ນ ກະຍ້ອນວ່າລັດຖະບານພະລາຊະອານາຈັກລາວ ຄື ທ່ານນາຍົກລັດຖະມົນຕີ ສຸວັນນະພູມາ ໄດ້ຟ້ອງຮ້ອງໄດ້ການກະທຳຂອງຫວຽດນາມເໜືອຕໍ່ສະຫະປະຊາຊາດ, ແຕ່ຫວຽດນາມປະຕິເສດ. ນາຍົກສຸວັນນາຈຶ່ງຮ້ອງຂໍຈາກສະຫະລັດອາເມລິກາ ວ່າຫວຽດນາມບຸກລຸກລ່ວງລ້ຳແຜ່ນດິນລາວ. ເພື່ອຕັດຮອນກອງກຳລັງຫວຽດມິນ, ອາເມລິກາໄດ້ຖິ້ມລະເບີດໃສ່ກອງກຳລັງຫວຽດມິນຕາມຄຳຂໍຮ້ອງຈາກລັດຖະບານພະລາຊະອານາຈັກລາວ. ເມື່ອສົງຄາມຫວຽດນາມຢຸດຕິລົງ, ປະຊາຊົນລາວທັງພາຍໃນ ແລະ ຕ່າງປະເທດຄິດວ່າຫວຽດນາມຄົງຈະຍ້າຍເຂົ້າມາຢູ່ຕາມເສັ້ນທາງດັ່ງກ່າວ, ຢ້ານວ່າຫວຽດນາມຈະຍຶດເອົາດິນແດນແຫ່ງນັ້ນເປັນຂອງຫວຽດນາມ, ທີ່ຫວຽດນາມໄດ້ຍຶດເອົາປະເທດຈຳປາທີ່ຕັ້ງຢູ່ຫວຽດນາມໃຕ້ ໃນປັດຈຸບັນມາເປັນຂອງຫວຽດນາມ, ຈຶ່ງຂໍຮ້ອງໃຫ້ພັກລັດ ສປປ ລາວ ກວດກາເບິ່ງວ່າມີປະຊາຊົນຫວຽດນາມເຂົ້າມາຕັ້ງຖິ່ນຖານຢູ່ເສັ້ນທາງໂຮຈິມິນຫຼາຍປານໃດ. ປະຊາຊົນລາວທັງຫຼາຍຈຶ່ງຂໍຖາມຜູ້ນຳພັກລັດວ່າ ຊາວຫວຽດນາມດັ່ງກ່າວຈະເປັນພົນລະເມືອງລາວ ຫຼື ເປັນພົນລະເມືອງຫວຽດນາມ. ຖ້າເປັນພົນລະເມືອງຫວຽດນາມ, ດິນແດນແຫ່ງນັ້ນກໍຈະເປັນຂອງຫວຽດນາມແມ່ນບໍ່? ປະຊາຊົນລາວດີໃຈ ແລະ ພູມໃຈທີ່ຢູເນສໂກໄດ້ໃຫ້ເສັ້ນທາງໂຮຈິມິນເປັນມໍລະດົກໂລກ. ຂອບໃຈທຸກທ່ານ, ໂອກາດໜ້າພົບກັນໃໝ່.